ເມືອງໄຊທານີ ອອກແຮງສ້າງຫຼາຍຂະບວນການ ເພື່ອຄຳນັບຮັບຕ້ອນກອງປະຊຸມໃຫຍ່ຜູ້ແທນອົງຄະນະພັກ ນວ ຄັ້ງທີ 8 ທີ່ຈະຈັດຂຶ້ນໃນມໍ່ໆນີ້ໃຫ້ມີຜົນສຳເລັດຢ່າງຈົບງາມ ເປັນຕົ້ນ ການສ້າງຂະບວນການປະດັບປະດາໃນຕົວເມືອງ, ຕິດທຸງຊາດ, ທຸງພັກ, ທຸງຖິວ ແລະ ປ້າຍຄຳຂວັນຢູ່ຕາມເສັ້ນທາງຕາມບ້ານ, ສຳນັກງານອົງການໃນຂອບເຂດເມືອງໄຊທານີ, ພ້ອມທັງອະນາໄມຕາມເສັ້ນທາງຕ່າງໆ ໃຫ້ມີຄວາມສະອາດງາມຕາ, ພ້ອມປະດັບປະດາເສັ້ນທາງສາຍຫຼັກ ເປັນຕົ້ນເສັ້ນທາງເລກ 10, ເສັ້ນທາງ 13 ໃຕ້, ເສັ້ນທາງ 450 ປີ, ເສັ້ນທາງດົງໂດກຕານມີໄຊ ແລະ ເສັ້ນທາງໄກສອນພົມວິຫານ ແລະ ອື່ນໆ. ຂ້າພະເຈົ້າຂໍອະນຸຍາດຕາງໜ້າໃຫ້ອົງການປົກຄອງເມືອງໄຊທານີ ຂໍມີຄຳເຫັນກ່ຽວກັບການກະກຽມການສ້າງຂະບວນການ ສະເພາະອົງການປົກຄອງເມືອງໄຊທານີຂອງພວກເຮົາເນາະ ແມ່ນໄດ້ມີການກຽມພ້ອມຮອບດ້ານໃນການສ້າງຂະບວນການຕ້ອນຮັບວັນສຳຄັນດັ່ງກ່າວນີ້. ພວກເຮົາໄດ້ນຳພາຂະບວນການອອກແຮງງານອະນາໄມ ແລະ ປະດັບປະດາ ຊຶ່ງວ່າເປັນຂະບວນການທີ່ສຳຄັນໃນການຕ້ອນຮັບກອງປະຊຸມຄັ້ງສຳຄັນດັ່ງກ່າວນີ້ເນາະ. ເປັນຕົ້ນ ພວກເຮົາໄດ້ກຳນົດເອົາວັນເສົາ, ທຸກວັນເສົາເປັນວັນເສົາແດງເນາະ. ໃນນັ້ນໄດ້ລະດົມເນາະ ບັນດາພໍ່ແມ່ປະຊາຊົນໃຫ້ມີສ່ວນຮ່ວມ, ນອກຈາກພະນັກງານທະຫານຕຳຫຼວດພວກເຮົາແລ້ວເນາະ, ພວກເຮົາຍັງໄດ້ລະດົມພໍ່ແມ່ປະຊາຊົນ, ບັນດາກົມກອງຕ່າງໆ, ບໍ່ວ່າຈະເປັນຂັ້ນລັດຖະບານທີ່ວ່າມີສຳນັກງານຕັ້ງຢູ່ພາຍໃນເມືອງຂອງພວກເຮົານີ້ ກໍໄດ້ລະດົມເນາະ, ຊຶ່ງວ່າຜົນໄດ້ຮັບກໍເຮັດໃຫ້ຖະໜົນຕ່າງໆ ເປັນຕົ້ນ ຖະໜົນລະ 450 ປີ, ຕານມີໄຊ, ດົງໂດກຕານມີໄຊເນາະ, ຖະໜົນໄກສອນພົມວິຫານ, ຖະໜົນ 13 ໃຕ້, ຖະໜົນເລກ 10 ເຮັດໃຫ້ມີຄວາມສະອາດຈົບງາມໂດຍພື້ນຖານເນາະ. ນອກຈາກການອະນາໄມແລ້ວ, ພວກເຮົາຍັງໄດ້ລະດົມໃນການປະດັບປະດາ ຕິດທຸງຊາດ, ທຸງພັກ, ທຸງຖິວເນາະ, ເຮັດໃຫ້ບັນຍາກາດໃນຂະບວນການດັ່ງກ່າວ ຖືວ່າມີຂະບວນການຟົດຟື້ນຂຶ້ນເນາະ. ສະເພາະບັນດາບ້ານທີ່ວ່າຢູ່ເຂດຫ່າງໄກຈາກຕົວເມືອງ, ພວກເຮົາກໍລະດົມເນາະ, ລະດົມໃຫ້ເຂົາເຈົ້າມີການອະນາໄມ, ລະດົມໃຫ້ເຂົາເຈົ້າມີການຕິດທຸງພັກ, ທຸງຊາດ, ທຸງຖິວເນາະ, ຊຶ່ງວ່າຜ່ານການກວດກາກໍເຫັນວ່າເປັນຂະບວນການຟົດຟື້ນເນາະ. ກໍເນື່ອງໃນໂອກາດທີ່ວ່າພວກເຮົາກຽມຕ້ອນຮັບກອງປະຊຸມໃຫຍ່ຂອງອົງຄະນະພັກນະຄອນຫຼວງວຽງຈັນ, ກະກຽມຕ້ອນຮັບວັນສຳຄັນຂອງພັກຂອງຊາດພວກເຮົານີ້ເນາະ. ຂ້າພະເຈົ້າໃນນາມຕາງໜ້າໃຫ້ອົງການປົກຄອງເມືອງໄຊທານີ ກໍຢາກຝາກບັນດາພໍ່ແມ່ປະຊາຊົນ, ພະນັກງານທະຫານຕຳຫຼວດ, ລວມທັງຂົງເຂດການສຶກສາທົ່ວໄປເນາະ, ໃຫ້ມີເອົາໃຈໃສ່ໃນການສ້າງຂະບວນການ ເປັນຕົ້ນແມ່ນໃຫ້ສືບຕໍ່ເນາະ ມີການຮັກສາຄວາມເປັນລະບຽບຮຽບຮ້ອຍພາຍໃນກົມກອງຂອງພວກທ່ານເນາະ, ແລ້ວກໍຮັກສາຄວາມສະອາດເນາະ ແລະ ສືບຕໍ່ເອົາໃຈໃສ່ປະດັບປະດາສຳນັກງານອົງການ ແລ້ວກໍເຮືອນຊານບ້ານຊ່ອງຂອງພວກທ່ານນີ້ເນາະ ໃຫ້ເປັນຂະບວນການຟົດຟື້ນເນາະ. ຂໍຮຽກຮ້ອງມາຍັງຊາວຄ້າຂາຍ, ນັກທຸລະກິດ, ຜູ້ປະກອບການພາຍໃນເມືອງ ເອົາໃຈໃສ່ສືບຕໍ່ເນາະ ຮ່ວມມືກັບການຈັດຕັ້ງ ກໍເອົາໃຈໃສ່ຮັກສາຄວາມສະຫງົບ, ຄວາມປອດໄພເນາະ ທີ່ຈະເກີດຂຶ້ນເນາະ ພາຍໃນບໍລິສັດ ຫຼືວ່າຫົວໜ່ວຍທຸລະກິດຂອງພວກທ່ານຫັ້ນ ໃຫ້ເຊີດຊູນ້ຳໃຈຮັກເມືອງໄຊທານີ, ຮັກນະຄອນຫຼວງວຽງຈັນເນາະ, ພ້ອມກັນບຸກບືນສ້າງຄວາມເຂັ້ມແຂງໃຫ້ພັກ ແລະ ໃຫ້ລັດພວກເຮົາໃຫ້ຍິ່ງໆຂຶ້ນເນາະ.